ຕໍໄມ້ອອກແລ້ວກະມີແຕ່ວ່າເຮົາຕິດຕາມບາດນີ້ເນາະ ໃຫ້ຊ່າງເພິ່ນມາດຳເນີນການລຸຍ ແລ້ວກະລໍລຸ້ນລໍຊົມເບິ່ງນຳກັນວ່າຈັກມື້ ວັນ ລາວມາຫຼິ້ນເຮືອນເຮົາເດ້ແຕ່ ມື້ເຊົ້ານີ້ບໍ່? ໂດຍ ປະມານ 7 ໂມງເດ້ ສ່ຽວເຮົາໄປຫຼິ້ນເດ້ ໄປຫຼິ້ນກະເວົ້ານຳເຮົາ. ບໍ່ແຊງພົບເຈີລາວມື້ເຊົ້ານີ້ ລາວນັ້ນໄຫ້ ແລ້ວກະບອກວ່າອ້າຍນັ້ນບໍ່ໃຫ້ຢູ່ເຮືອນຫັ້ນ ໃຫ້ອອກຈາກຫັ້ນແລ້ວ. ທີ່ພັນມືລາວນີ້ຈ່ອຍເດືອງ ແບບວ່າຫ່ຽວ ແບບຄືຄົນເມື່ອຍຫັ້ນແຫຼະເນາະ ຄັນຊິເວົ້າກະ ໂດຍ ນຳມື້ເຊົ້ານີ້. ແຕ່ວ່າເລື່ອງທີ່ວ່າ ອໍ ເຫັນແລ້ວເນາະ ປີ້ນທ້ອງປາງງ່າງຢູ່ບາດນີ້ ນອນຄະດຸກຄະໂດຢູ່ ເປັນຊິ້ນເປັນສ່ວນຢູ່. ໂອ້ຍ ອັນນີ້ແຫຼະພີ່ນ້ອງເນາະ ຄັນບໍ່ເຮັດກໍບໍ່ແລ້ວ. ກະຂອບອົກຂອບໃຈທາງນ້ອງໆເພິ່ນນຳຫຼາຍໆເນາະພີ່ນ້ອງເນາະ ທີ່ເສຍສະຫຼະ ແລ້ວກະນີ້ແຫຼະເນາະ ກຳໜຶ່ງມາກະທາງບໍ່ຊຽງກໍຢາກໃຫ້ທາງນ້ອງເພິ່ນມີວຽກມີງານນຳແດ່ເນາະ ເພາະວ່າເຮົາກະຊິໃຫ້ຄ່າໃຊ້ຈ່າຍຊື້ນ້ຳຊື້ໃນຢູ່ເນາະພີ່ນ້ອງເນາະ. ທາງນ້ອງສອນກໍປ່ວຍເດ້ພີ່ນ້ອງເອີຍ ປ່ວຍ ແຕ່ວ່າກໍຢາກເຮັດຊ່ອຍເນາະ ເພາະວ່າມັນບໍ່ມີໃຜ ຄືບໍ່ຊຽງເວົ້າແຫຼະພີ່ນ້ອງ ຈັກຊິມອງຫາໃຜ ກໍເລີຍໃຫ້ທາງນ້ອງສອນ ນ້ອງເພິ່ນກໍປ່ວຍນີ້ ກໍຈຳເປັນຕ້ອງມາເຮັດຊ່ອຍ. ນີ້ກໍເປັນທາງພີ່ນາງຕົວເອງເນາະ ຫຼືວ່າທາງພີ່ສະໃພ້ ອໍ ເນາະ ເບິ່ງ ຂຸມໃຫຍ່ແທ້ເນາະ. ປ້າ ໂພດອີ່ຫຼີນີ້ເນາະ. ເອົາ ຢູ່ດີມີແຮງ ສະບາຍດີເນາະ. ໃສນ້ອງອອນເດ້ ຢູ່ໃສ? ເຮືອນ. ຖົມແລ້ວເນາະ. ຖົມນີ້ກໍພໍແຫ້ງຢູ່. ບໍ່ຖົມນັ້ນບໍ່ຍາກດອກ ເຮັດຈັ່ງໃດກໍ ຄັນວ່ານັ້ນກໍໃຫ້ຊ່າງເພິ່ນມາເຮັດກໍໄດ້. ໂດຍ ຂໍແຕ່ວ່າເຮົາອັນນ່າ ຫາກະແລ້ວຢູ່ໃນເຮືອນ. ໂດຍໆ ອ່ະ ກໍເມືອອາບນ້ຳບໍ່ເຈົ້າກະ? ໂດຍ ອາບນ້ຳແລ້ວກໍກັບມາອີກເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ເອົາ ດຽວຊິພ່ວງໄປທະລັກນ້ອຍພຸ້ນແຫຼະພີ່ນ້ອງເອີຍ ເອົາຂະໜົມໄປໃຫ້ພວກຫຼ້າເພິ່ນກ່ອນ ບໍ່ໄດ້ກິນ. ໂອ້ຍເນາະ ຫຼາຍຕໍ່ ໂພດດີໆນີ້ ມັນບວກກັບງ່າຂາມັນບັດໜຽວແດ່ເນາະ. ໂດຍ ມັນໜຽວ ມັນກໍເລີຍແບບວ່າຕ້ອງໃຊ້ເວລາແດ່ນະພີ່ນ້ອງ. ນ້ຳມັນອ້າຍຊື້ກໍຍັງໝົດ ຊື້ຕື່ມອີກ. ນ້ຳມັນນີ້ຊື້ສອງສາມລອບເນາະ. ໂດຍ ກັບໂສ້ກໍຕັດອີກເທື່ອໜຶ່ງ. ໂດຍ ສາມລອບເຮົາຊື້ ເທື່ອລະ 50 ພັນ ເນາະ. ໂອ້ຍເນາະ ເອົາ ພີ່ນ້ອງເດີເນາະ ໂດຍ ກາບສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ມື້ນີ້ກະເອົາຕໍໄມ້ອອກແລ້ວກະມີແຕ່ວ່າເຮົາຕິດຕາມບາດນີ້ເນາະ ໃຫ້ຊ່າງເພິ່ນມາດຳເນີນການລຸຍ ແລ້ວກະລໍລຸ້ນລໍຊົມເບິ່ງນຳກັນວ່າຈັກມື້ວັນເວລາເນາະ ວ່າຊິສຳເລັດບາດນີ້ພີ່ນ້ອງເອີຍເນາະ. ໂອ້ ດີໆ ອັນນີ້ເນາະ. ອັນໃຊ້ທາງນ້ອງລາວເມືອແລ້ວບໍ່? ເມືອແລ້ວ. ລາວວ່າເມື່ອຍ ຂ້ອຍເຈັບແອວ. ໂອ້ຍ ເອົາສອງຄົນ ເຮົາຍໍຂຶ້ນ ບໍ່ໄຫວແລ້ວ. ນີ້ແຫຼະເນາະ ໜຶ່ງມາແລ້ວ ລາວເປັນຜູ້ຊາຍເນາະ. ໂດຍ ດຣົງນຳໄດ້ ເປັນຜູ້ຊາຍ ຜູ້ຊາຍອັນນີ້ບໍ່ ຜູ້ຊາຍສອງບໍ່? ໂດຍ ຜູ້ຊາຍສອງໃຈ ຊາຍສອງໃຈ. ນ້ອງອອນເວົ້າຖືກຢູ່. ເອົາ ເປັນຈັ່ງໃດ ໄປສອນໄດ້ຢູ່ບໍ່? ໄດ້ຢູ່. ຮຽບຮ້ອຍ. ເອົາ ເອົາແຫຼະ ບາດນີ້ກໍຖົມເຄຍລົງເນາະ. ໂດຍ ດີແລ້ວພີ່ນ້ອງເອີຍ. ຈັກແລ້ວກໍຕັດໂສ້ເທົ່າໃດເທື່ອ ຕອນນັ້ນບໍ່ແລ້ວກໍຈັ່ງກິ້ງໄປພຸ້ນ ອັນນັ້ນຈັ່ງຄ່ອຍຈັດແຈງເອົາ ຕໍໄມ້ ບາດມັນຫ່ຽວແລ້ວຈັ່ງເອົາໄປຈູດ. ໝົດມື້ຕັດ ມັນຈັ່ງຊິໄໝ້ ມັນຈັ່ງຊິອັນນີ້. ຄິດວ່າບໍ່ແລ້ວແຫຼະ ຈັກມັນຊໍຕະຫຼອດ. ຈັກນ້ອຍເດ້ ຈັກໃຫຍ່ແລ້ວ. ຈັກບໍ່ຈັກໂຕນ້ອຍເນາະ ຈະມູກກໍຍ່ອຍຕະຫຼອດເນາະ. ເປັນຫວັດໄດ້ອ້າຍກະ ມັນເທື່ອນີ້ຢືນຢູ່ຊີ້ນີ້ ນ້ຳມູກນີ້ໄຫຼຍ້ອຍປົກໆອອກເລີຍ. ຈັກເປັນຈັ່ງໃດ ເປັນຫວັດເປັນໄອເດ້ພີ່ນ້ອງ. ບັດກິນຢາເຂົ້າໄປບັດງ່ວງນອນ ບັດນີ້ຂັບລົດກະຈັ່ງຊີ້ ໄປມາມັນຊິເຈືອກເຮົາລົງຄອງ. ຂ້ອຍກໍ ໂອ້ ໂອ້ຍ ກິນຢາຊື້ ຍິ່ງ 2 ແສນ ແສນປາຍ ນີ້ແຫຼະ ນີ້ຊິໄດ້ເດີນທາງ ພາຄົນປ່ວຍໄປຫາໝໍອີກຊ້ຳ ບັດນີ້ຢູ່ໂຮງໝໍ ໂຮງພະຍາບານຊ້ຳ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະ ໃສ່ແມັກກັນຫຍັງອຶກກະທຶກແລ້ວບາດນີ້. ຄັນບໍ່ມີສວນອ້າຍນີ້ ໂອ້ ບໍ່ແລ້ວດອກ. ຮຽບຮ້ອຍເນາະ. ສວນນະມັນອ່ອນໂພດນະເນາະ ມັນໄປແລ້ວ. ມັນບໍ່ໄຫວ. ນີ້ນ້ອງອອນນີ້ ເອົາສວນນີ້ ໄປເອົາພ້າ ມັນບໍ່ນັ້ນຫຼອກ ໝາກຈົກນະຂຸດໃສ່ໂລດ ຕ້ອມໂລດ ຈັ່ງແລ້ວໄວ. ເນາະ ເອົາ ອັນນີ້ກະດຽວບໍ່ຊຽງຊິໃຫ້ທາງນ້ອງໆເພິ່ນ ແລ້ວກະໄປແບ່ງກັນພີ່ນ້ອງເອີຍ ຕ່າງຄົນກໍຕ່າງເຮົາຊ່ອຍກັນຫັ້ນແຫຼະເນາະ. ໂດຍ ຕ່າງຄົນກໍຕ່າງຊ່ອຍກັນ. ມື້ເຊົ້ານີ້ກໍເອົາເງິນໃຫ້ທາງນ້ອງເພິ່ນຊື້ຢູ່ຊື້ກິນນຳແດ່ ແລ້ວກໍຊື້ນ້ຳໝົງນ້ຳມັນພີ່ນ້ອງໃສ່ນີ້ແຫຼະ ຊ່ອຍກັນ. ອັນນີ້ອັນນ່າຄ່າເປັນກຳລັງໃຈ ຄັນຊິເວົ້າກັນເນາະ ຊ່ອຍ ໂດຍ ຊ່ອຍວຽກຊ່ອຍງານນັ້ນແຫຼະພີ່ນ້ອງເນາະ. ທາງຜູ້ອ້າຍລາວ ຜູ້ນັ້ນແຫຼະ ລາວກໍເບິດມື້ເນາະ. ໂອ້ ລາວແຫຼະຜູ້ຊ່ອຍ. ອັນແລກກໍຊິໄດ້ເຫັນຢູ່ນຳກັນເລື້ອຍຢູ່ດອກເນາະ ມີຫຍັງ ໂດຍ ກໍເບິ່ງແຍງແບ່ງປັນກັນ. ໂດຍ ເອົາລະ ໂດຍ ຂອບໃຈຫຼາຍ ໆ. ອັນນ່າ ຊື້ຢາຊື້ຫຍັງກິນເດີ. ໂດຍ ກິນແລ້ວບໍ່ຢາ? ກິນແລ້ວ ຍັງຢູ່ ກິນແຕ່ຢາຫວັດ ກິນແຕ່ຢາຫວັດ. ຫັ້ນແຫຼະ ຊື້ນະກໍແບ່ງກັນເດີ. ນະເນາະ ອັນນີ້ກໍຄ່ອຍຖົມໄປກໍໄດ້ ໂຕນີ້ນະ ເພາະວ່ານັ້ນກໍດຽວ ຄັນວ່າມາກໍໃຫ້ຊ່າງເພິ່ນຖົມລົງກໍໄດ້. ໂດຍ ເອົາ ໂຕນີ້ເຮົາບໍ່ນັ້ນຫຼອກ. ໂອ້ຍເນາະ ເອົາ ດີແຫຼະພີ່ນ້ອງ. ໂອ້ ບັກໃຫຍ່ເນາະ ຈັກກະຄືວ່າຫັ້ນແຫຼະ ມັນກະຢາກສໍ້ແດ່ເນາະ. ໂດຍ ຈັກແບບໃຊ້ງານແຕ່ເຫິງແລ້ວຕັດມັນກະ ນີ້ແຫຼະພີ່ນ້ອງເບິ່ງ ກິ່ງນີ້ເວົ້າໄດ້ນີ້ເນາະ. ໂອ້ ໂຫ ດີໆ. ຂາມຊ້ຳ. ຈັກຊິລອດຫຼືບໍ່? ເປັນຈັ່ງໃດ ໄຂ້ຫັ້ນບໍ່? ຫັ້ນລະ ເມືອກະອາບນ້ຳແລ້ວກິນເຂົ້າພັກຜ່ອນ. ໃຜກະເປັນຫວັດເປັນໄອຊ່ວງນີ້ກະ ມັນເປັນຈັກແນວໃດ. ລົດກະຄາເນາະ. ບໍ່ ຊ່ວງແລງໆ ອະ ລົດມັນຫຼາຍ ເຂົາເຈົ້າທ່ຽວນີ້ ລົດຕິດພີ່ນ້ອງ ທີ່ວ່າມັນຂົວຊຳລຸດນີ້ແຫຼະ ຂົວຫຼຸດເດ້. ເພາະວ່າຊ່ວງເວລານີ້ນະ ລົດຫຼາຍເທົ່າໃດຢູ່ແລ້ວ ບາດນີ້ມັນໝ່ອງທ່ຽວກັບມັນຕ້ອງຄ່ອຍມາຄ່ອຍໄປນີ້ ລົດຈຳເປັນຕ້ອງລົດຕິດ. ເນາະ ເອົາ ນ້ອງສອນກະຫັ້ນແຫຼະເດີ ເມືອພັກຜ່ອນເອົາເດີ. ໂດຍໆ ເອົາ ຂອບໃຈ ຂອບໃຈເນາະ. ໂດຍ ຂ້ອຍກໍຊິໃຫ້ມັນຄືກັນ ມັນຊອຍ. ນັ້ນແຫຼະ ກັນບາດນີ້ມີຫຍັງກະນັ້ນແຫຼະ ເຮົາກະຄົນກັນເອງ ເຮົາກະເບິ່ງກັນນີ້ແຫຼະເນາະ. ໂດຍ ໄປ ເມືອຫາພັກຜ່ອນເດີ ເດີ. ໂດຍ ສະບາຍດີເດີ. ໂດຍ ໄປເນາະ ດຽວນັ້ນແຫຼະພີ່ນ້ອງເອີຍ. ໄປຂຸດໄປກໍໄດ້ ເຮົາບໍ່ລີບດອກໂຕນີ້ນະ ຄັນວ່ານັ້ນດຽວມາກໍໃຫ້ຊ່າງເພິ່ນຖົມກໍໄດ້ດອກ. ໄປດອກ ເຮົາເອົາຕໍ່ອອກແລ້ວ ບາດນີ້ສຳເລັດແລ້ວ ໄຄຢູ່ດອກ. ເອີຍເນາະ. ເອົາໄປຊ້ອນ. ເອົາໄດ້. ຊ່ອຍນ້ອງເຮົາໄປເລີຍ ໄປສອນເລີຍ ແລ້ວລູກເຮົາບໍ່ມີອາຫານກິນເດ້. ເອົາລະ ກະເບິ່ງໄດ້ເຄື່ອງຂອງນຳເດີນ້ອງອອນເດີ ເປັນໄມ້ຕອກໄມ້ເສັ້ນຫຍັງຕ່າງໆ ດູແລເບິ່ງໄວ້ນຳເນາະ. ໂດຍ. ລູກເຮົາດີແລ້ວໄຂ້ ຢາກກິນປາ ເລີຍເຮົາໄປສອນໃຫ້ ແລ້ວນ້ອງເຮົາເຮັດຊ່ອຍ ເອີຍ ໄປເລີຍ ບໍ່ເປັນຫຍັງ ໂດຍ ເຮັດເອງ ເລີຍເຮົາໄປສອນໃຫ້ລູກກິນປາ. ຄືໄດ້ຍິນອັນນ່າ ມື້ເຊົ້ານີ້ອ້າຍໄປພົບເຈີທັງສ່ຽວເຈົ້າ ຄືວ່າອ້າຍລາວໄລ່ອອກມາຊັ້ນບໍ່? ເຈົ້າຮູ້ຢູ່ບໍ່? ເຮົາບໍ່ຮູ້ເລື່ອງລາວ. ເພາະວ່າພົບມື້ເຈີມື້ເຊົ້າ ແລ້ວຄືວ່າມື້ນີ້ແຫຼະ ຄືວ່າຊິເອົາທາງໃນບ້ານນີ້ຫຍັງເວົ້າມາຄວາມກັນຫັ້ນນະ ວ່າທາງອ້າຍໄລ່ແຫຼະ ລາວບໍ່ມີໝ່ອງຢູ່ ຈັກຊິໄປປຸກກະຕູບຢູ່ໃສ ແລ້ວອ້າຍກໍບໍ່ຮູ້ຄືກັນ. ໂດຍ. ຫັ້ນນະ ກໍຈັກຊິວ່າແນວໃດເນາະ. ສອງສ່ຽວທຸກນຳກັນ ສ່ຽວເຮົາກໍທຸກແຮງ ເຮົາກໍທຸກແຮງ ເຮົາໄຄໆແດ່ ເຮົາຢູ່ຜູ້ດຽວ. ເຈົ້າຍັງວ່າມີເຮືອນມີຫຍັງຢູ່ແບບຊີ້ແມ່ນບໍ່ລະ? ລາວບັດຢູ່ນຳຫັ້ນ ຄັນວ່າອ້າຍບໍ່ໃຫ້ຢູ່ກໍຄືບໍ່ໃຫ້ຢູ່ ຄືແນວມັນກໍຈັ່ງຊັ້ນແຫຼະເນາະ ມັນເປັນ ສ່ຽວເຮົາແບບ ເຮົາບໍ່ຮູ້ເລື່ອງລາວເດ້. ເນາະ ມີເວລາກໍຈັ່ງຖາມຂ່າວກັນເບິ່ງເດີ. ໄດ້ ເຊົ້ານີ້ສ່ຽວເຮົາໄປຫຼິ້ນເຮືອນເຮົາ ສ່ຽວເຮົາໄຫ້ ເຮົາກໍໄຫ້ນຳກັນ. ເຮົາອົດເອົາສ່ຽວ ເຮົາເປັນກຳລັງໃຈສ່ຽວ ເຮົາອົດເອົາ ບໍ່ເປັນຫຍັງ ເຮົາກໍຄືກັນສ່ຽວເອີຍ ມີຫຍັງກໍເປັນກຳລັງໃຈສ່ຽວ. ເຮົາກໍເວົ້າບໍ່ໄດ້ ເຮົາເສຍ. ອັນວ່າເຈົ້ານັ້ນໄປຫາລາວຊະບໍ່ ແບບໃດນະ? ລາວ ຈຸດພໍ້ກັບໄປພໍ້ກັນຢູ່ໃສ? ລາວມາຫຼິ້ນເຮືອນເຮົາເດ້ ແຕ່ ມື້ເຊົ້ານີ້ບໍ່? ໂດຍ ປະມານ 7 ໂມງເດ້ ສ່ຽວເຮົາໄປຫຼິ້ນເດ້ ໄປຫຼິ້ນກໍເວົ້ານຳເຮົາ ເວົ້ານຳເຮົາວ່າ ສ່ຽວເຮົາທຸກແຮງ ເຮົາເວົ້າ ບໍ່ເປັນຫຍັງສ່ຽວເອີຍ ແຕ່ເລື່ອງຄອບຄົວສ່ຽວນັ້ນເຮົາບໍ່ຮູ້ ເຮົາວ່າ ເຮົາມີແຕ່ເຮົາເວົ້າແບບນັ້ນໃຫ້ສ່ຽວຟັງ ເຮົາວ່າອົດເອົານັ້ນແຫຼະສ່ຽວເອີຍ ເຮົາເວົ້າໃຫ້ສ່ຽວເດ້ ໃສ່ສ່ຽວ. ລາວມາຫາເຈົ້າມື້ເຊົ້ານີ້ບໍ່? ໂດຍ. ບັດນີ້ເປັນຈັ່ງໃດຊະ ລາວເວົ້າຫຍັງແດ່ໃຫ້ຟັງ? ແບບລາວເວົ້າ ລາວບໍ່ໄດ້ເວົ້າຫຍັງເດ້ ລາວເວົ້າມີແຕ່ທຸກແຮງນີ້ແຫຼະ. ແບບເລື່ອງສ່ຽວ ແບບສ່ຽວເວົ້າເອງ ແບບເຮົານີ້ບໍ່ຮູ້. ແມ່ນຫັ້ນແຫຼະ ມັນກໍ ໂດຍ ຄັນຊິເວົ້າກໍເລື່ອງຄອບຄົວເນາະ. ໂດຍ. ແຕ່ວ່າອັນໃດທີ່ເຮົາຊ່ອຍກັນໄດ້ເຮົາກໍຊ່ອຍເນາະ. ໂດຍ. ແຕ່ວ່າບໍ່ຊຽງພົບເຈີລາວມື້ເຊົ້ານີ້ ລາວນັ້ນໄຫ້ ແລ້ວກະບອກວ່າອ້າຍນັ້ນບໍ່ໃຫ້ຢູ່ເຮືອນຫັ້ນ ໃຫ້ອອກຈາກຫັ້ນແລ້ວ ເພາະວ່າຫຍັງ ຄືຕາມລາວເວົ້າແຫຼະພີ່ນ້ອງ ກໍຄືວ່າ ມື້ນັ້ນນະ ທາງບ່າວບຸນຄົງນະມອບເຂົ້າສານໃຫ້ສອງກະສອບກັບເງິນນັ້ນ 2 ລ້ານປາຍ ແລ້ວບັດນີ້ທາງຜູ້ອ້າຍເຫັນແລ້ວກະ ຈັກແນວໃດແຫຼະພີ່ນ້ອງ ແບບວ່າ ເຈົ້າມາຢູ່ນຳຂ້ອຍ ເຈົ້າຕ້ອງເອົາຫຍັງໃຫ້ຂ້ອຍຫຼາຍກວ່າ ປະມານນີ້. ແຕ່ທາງແມ່ນ້ອງເອິງກະເອົາເຂົ້ານ້ຳມາຫຍັງແບ່ງ ມີເງິນມີຫຍັງກະແບ່ງໃຫ້ຕະຫຼອດດອກພີ່ນ້ອງເນາະ. ກໍຄືທາງຜູ້ພໍ່ເສຍນີ້ກະ ທາງຜູ້ໃຫຍ່ກະຊ່ອຍຫຼາຍໆຄົນຫຼາຍຄົນຢູ່ ຄືທາງບໍ່ຊຽງກະຊ່ອຍລາວກ່ອນໜ້າກະ ແຕ່ພໍ່ລາວທັນໄດ້ເສຍກະ ແຕ່ວ່າຕົກມາມື້ນີ້ວັນນີ້ບັດໄດ້ຍິນວ່າທາງອັນຊິໄລ່ໜີອອກຈາກເຮືອນ ແລະ ມາຢູ່ນຳ. ແຕ່ເຊົ້ານີ້ສ່ຽວເຮົາມາຫຼິ້ນນຳເຮົາ ມາເອົາຖົງຢາງໄປຂາຍໜໍ່ໄມ້. ເຮົາວ່າໝົດແລ້ວຖົງຢາງສ່ຽວເອີຍ ມາເອົາຖົງຢາງເຮືອນເຮົາເດ້ ເຮົາວ່າໝົດແລ້ວ ເຮົາໃຫ້ເງິນ 5000 ໄປຊື້ໃໝ່ ເຮົາໃຫ້ສ່ຽວໄປຊື້ໃໝ່ຖົງຢາງໄປຂາຍໜໍ່ໄມ້. ແລ້ວວ່າສ່ຽວເຮົາເວົ້າໃສ່ເຮົາ ເຮົາທຸກແຮງສ່ຽວ ທຸກກໍອົດເອົາແຫຼະ ເຮົາກໍທຸກຄືກັນ ແຕ່ວ່າເຮົາຢູ່ຜູ້ດຽວ ໄຄແນ່ ແຕ່ເລື່ອງຄອບຄົວສ່ຽວເຮົາບໍ່ຮູ້. ຈັກຊິວ່າແນວໃດເນາະ. ໂດຍ. ອັນນີ້ເຮົາກໍມີແຕ່ວ່າ ຖ້າພີ່ນ້ອງປ້າລຸງວ່າ ໃຫ້ຕິດຕາມເບິ່ງ ກໍເຮົາກໍຊິຕິດຕາມເບິ່ງ. ໂດຍ. ຫຼືວ່າມັນບໍ່ຄືກໍຈັ່ງວ່າກັນຊະພີ່ນ້ອງເອີຍເນາະ. ໂດຍ. ແຕ່ວ່າສຳລັບທາງພໍ່ຊຽງເຫັນນີ້ກໍຖືວ່າເປັນຜູ້ຍິງທີ່ຄົນໜຶ່ງບໍ່ໄດ້ແຕກຕ່າງກັບທາງນ້ອງອອນ. ໂດຍ. ເພາະວ່າລູກລາວກໍສີ່ຄົນເດ້ເນາະ. ສີ່ຄືກັນ. ລູກສີ່ຄືກັນ. ໂດຍ. ແລ້ວມັນລູກກໍຍັງລູກນ້ອຍສ່ຳກັນກັບທາງຜູ້ໜຶ່ງນະ ສ່ຳກັນກັບອັນນະ ທາງລູກຂອງເຈົ້າຫັ້ນນະເນາະ. ໂດຍ. ຜູ້ນ້ອຍໆນະ. ລາວໄດ້ ລາວຖືພາ 6 ເດືອນ ເຮົາ 3 ເດືອນ. ກໍສ່ຳປີດຽວກັນເນາະ. ໂດຍ. ໄດ້ລ້ຽງປີດຽວກັນພີ່ນ້ອງ ທັງແມ່ນ້ອງເອິງກະ ດົກເຟິງເດ້ນ້ອຍໆ. ດີ ກໍສ່ຳກັນແຫຼະ ເຮົາທຸກເດ້. ຄັນເຮົາໄດ້ນ້ອງ ແບບລາວໄດ້ເນາະ ເຊັນເຕີ ໄດ້ອາເທິງນັ້ນເດ້. ໄດ້ຜູ້ກົກນັ້ນເດ້ ໄດ້ລູກຜູ້ກົກ ເຮົາໄດ້ນ້ອງຄອນ ໄດ້ລູກເດ້. ບັດລາວໄດ້ນ້ອງເຊັນເຕິງ ນ້ອງເອິງອີກ ໄດ້ນ້ອງເອິງອີກ. ເຮົາໄດ້ນ້ອງທອນ ສ່ຳກັນເລີຍໄດ້. ໂດຍ ໂດຍ. ນີ້ລາວໄດ້ນ້ອງດອກເຟິງນີ້ ພໍດີເຮົາໄດ້ບັນໄມ້ ນ້ອງວັນໄມ້ເນາະ. ໂດຍ. ກໍຖືວ່າ ໄປໃສກໍເວົ້າສ່ຳກັນເລີຍ ສ່ຽວ. ໄປໃສກໍໄປນຳກັນ ກໍໄຫ້ ເວລາໄຫ້ ໄຫ້ນຳກັນ. ຄັນເຮົາໄຫ້ນີ້ ສ່ຽວເຮົາບໍ່ຕ້ອງໄຫ້ຫຼາຍ ສ່ຽວ ຊິໜ້ອຍລົ້ມ ສ່ຽວເຮົາເວົ້າ. ບໍ່ ລາວກໍຈ່ອຍແຮງເດ້ເນາະ ທາງສ່ຽວເຈົ້າ. ໂດຍ ເຮົາກໍຈ່ອຍ ເຫັນມື້ເຊົ້ານີ້ແບບວ່າ ໂດຍ ຄືຊິແບບ ຄືວ່າແຫຼະ ຄົນທຸກເນາະ. ໂດຍ. ເວົ້າງ່າຍກໍຄົນທຸກກະ ແຕ່ວ່າໜ້າຕາລາວນີ້ຢາກກ້ຽງກ້ອຍຢູ່ ແຕ່ວ່າເບິ່ງຜິວພັນມືລາວນີ້ຈ່ອຍເດືອງ ແບບວ່າ ໂດຍ ຫ່ຽວ ແບບເປັນຄົນເມື່ອຍຫັ້ນແຫຼະເນາະ ຄັນຊິເວົ້າກະ ໂດຍ ນຳມື້ເຊົ້ານີ້. ແຕ່ວ່າເລື່ອງທີ່ວ່າໄດ້ຫຼືວ່າຈັ່ງໃດນີ້ ເຮົາກໍບໍ່ຮູ້ນຳຄືກັນນີ້ພີ່ນ້ອງ ເຮົາກໍບໍ່ໄດ້ໄປຖາມອີກທາງຝ່າຍໜຶ່ງ ເພາະວ່າ ຂອງເຮົາສ່ຽວກັນກໍ ສ່ຽວບໍ່ໄດ້ເວົ້າຫຼາຍ ສ່ຽວເວົ້າໜ້ອຍ. ໄດ້ຍິນລາວວ່າຊິປຸກກະຕູບຢູ່ໃສລະ ຢູ່ຂ້າງໆເຮືອນນ້າສາວລາວບໍ່ ຫຼືວ່າຢູ່ໃສລະ ກໍບໍ່ຮູ້ນຳຄືກັນ. ໂດຍ ອັນນີ້ກໍພີ່ນ້ອງເອີຍ ກໍອັນນີ້ເວົ້າກໍມັນເປັນກຳເວນຫັ້ນແຫຼະພີ່ນ້ອງເນາະ. ໂດຍ ເຮົາເວົ້າຕົງໆ ຖ້າເຮົາເຊື່ອໃນກຳໃນເວນ ຫຼືວ່າໃນສິນໃນທຳນີ້ກໍບິດເລື່ອງຜົວ ແລ້ວກະຍັງ ໂດຍ ມາຢູ່ນຳຍາດພີ່ນ້ອງ ກໍຍັງບໍ່ບິດເລື່ອງພີ່ນ້ອງອີກຢູ່ເນາະ. ໂດຍ ວ່າມັນເປັນກຳນະ ຄັນຊິເວົ້າກະ ແບບພໍ່ແມ່ກໍຕາຍໝົດ. ພໍ່ແມ່ກໍເສຍຊີວິດແບບຢູ່ ອັນນີ້ຂະໜາດທາງພີ່ນ້ອງແທ້ໆເດ້ນີ້ ຍັງອັນນີ້ລາວ ມັນໂດດ ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ກະຫັ້ນແຫຼະ ເປັນກຳລັງໃຈເນາະ ເປັນ ໂດຍ ໝູ່ເປັນສ່ຽວກັນ ພີ່ນ້ອງ ໂດຍ ເບິ່ງນຳກັນເດີ. ໂດຍ. ເບິ່ງນຳກັນລະ ນັ້ນແຫຼະ ໄປໃສກໍໄປນຳກັນ. ໄປສອນ ໄປເຮັດວຽກ ໄປເສຍຫຍ້າມັນ ແລ້ວຫຍ້າເຮົາ ເສຍຫຍ້າເຂົາອີກ. ເຮັດໄຮ່ກໍເຮັດນຳກັນ ແຕ່ຍັງຜູ້ສາວ ແຕ່ແບບສ່ຽວເດ້ ແຕ່ຍັງຜູ້ສາວກໍນອນນຳກັນ ຫຼິ້ນນຳກັນ. ແຕ່ຍັງຜູ້ສາວຍັງບໍ່ໄດ້ເອົາຜົວ. ໂອ້ ໂດຍ ສະແດງວ່າຮູ້ຈັກກັນແຕ່ຍັງເປັນແສບເປັນສາວພຸ້ນ ໂດຍ ອັນນີ້ເນາະ ແລ້ວໄດ້ລູກໄດ້ຜົວໄດ້ເມຍ ແລ້ວກໍຈົນ ໂດຍ ຈົນໄດ້ລູກໄດ້ຜົວສ່ຳນີ້ກໍຍັງຮັກແພງ ຈົນຮູ້ຈັກກັນຮອດຊຸມື້ນີ້ເລີຍເນາະ. ແບບທຸກນຳກັນເລີຍເດ້ ບັດເຂົາໝູ່ເຮົາເອົາ ແບບໝູ່ແຕ່ຍັງຜູ້ສາວຫຼາຍເດ້ ແບບບໍ່ສະບາຍກໍບໍ່ສະບາຍ ແຕ່ພໍຢູ່ພໍກິນ ພ້ອມເຮັດນຳກັນເດ້ ນຳຜົວເດ້. ໂດຍ ໂດຍ. ແຕ່ເຮົາສອງສ່ຽວນີ້ໄປໃສກໍເວົ້າແຕ່ທຸກຕະຫຼອດເລີຍ. ເວົ້າແຕ່ເລື່ອງຜົວນີ້. ທີນີ້ ເນາະ ພີ່ນ້ອງ ເຮັດຈັ່ງໃດກໍ ໂດຍ ຫັ້ນລະ ຕ່າງຄົນກໍຕ່າງເປັນຮ້າງເນາະ. ໂດຍ. ຢາກໃຫ້ສູ້ຫັ້ນແຫຼະເນາະ. ໂດຍ. ເບິ່ງແຍງກັນ ບໍ່ປະບໍ່ຖິ້ມກັນຫັ້ນແຫຼະ. ສ່ຽວເຮົາເວົ້າ ສ່ຽວເອີຍ ຕອນທີ່ຜົວລາວຕິດ ຜົວລາວຕິດ ຍັງລາວຢູ່ນຳຜົວເດ້ ຜົວລາວຕິດຄຸກເທື່ອໜຶ່ງຄືກັນ ບັດອອກມາເປັນໜັກກວ່າເກົ່າອີກ. ແຕ່ເຮົາກະ ຕອນທີ່ສ່ຽວເຮົາ ຜົວສ່ຽວເຮົາຕິດຄຸກນັ້ນ ເຮົາກະໄປຕະຫຼອດເຮືອນສ່ຽວເຮົາ. ໄປເປັນແບບ ໃຫ້ເປັນກຳລັງໃຈເດ້ ວ່າໃຫ້ສ່ຽວຄິດຮອດຫຼາຍນີ້. ຫັ້ນແຫຼະເນາະ ໂດຍ ຕາມນັ້ນແຫຼະເນາະ ກະ ໂດຍ ອັນນັ້ນຄືເຮົາຮູ້ຢູ່ ມັນກະເປັນຄອບຄົວເພິ່ນ ແລ້ວເພິ່ນກະຄິດ ເພິ່ນກະເປັນທຸກເນາະ. ໂດຍ. ແຕ່ວ່າມັນເປັນຄອບຄົວອັນນ່າຂອງເຂົາເຈົ້າ ຖ້າເຮົາເອົາມາຄິດ ເຮົາກະເມື່ອຍນຳເນາະ. ໂດຍ. ເພາະສະນັ້ນກະຄືເຮົາຮູ້ກັນຫັ້ນແຫຼະເນາະ ເຮົາກະຊ່ອຍເທົ່າທີ່ເຮົາຊ່ອຍໄດ້ ເຮົາບໍ່ຕ້ອງຄິດນຳຫຼາຍເນາະ. ນັ້ນແຫຼະພີ່ນ້ອງເອີຍ ກະມີແຕ່ວ່າຕອນນີ້ ເວລານີ້ກະເຮົາເບິ່ງໂຕນີ້ແຫຼະບາດນີ້ເດີ. ໂດຍ. ໄປໃສເກາະ ມື້ອື່ນ? ບໍ່ໄດ້ໄປໃສ ເບິ່ງ ເອົາຊະເນາະ ເບິ່ງກ່ອນເນາະ. ໂດຍ. ເບິ່ງວັນເວລາກ່ອນພີ່ນ້ອງເອີຍ ນັ້ນກະເຄຍແຖວນີ້ແຫຼະເນາະ. ໂດຍ. ເພາະວ່າເປັນເຄື່ອງອຸປະກອນ ໂດຍ ເຮົາກະມາຄົບແລ້ວ ລໍແຕ່ທາງຊ່າງມາ. ໂດຍ. ຄັນບໍ່ມີວຽກ ນ້ອງຢາກໄປຫາໜໍ່ໄມ້ ຢາກຂາຍໜໍ່ໄມ້ ຢາກ ແບບອ້າຍເຮົາບອກງານດອງເດ້ ເຮົາຢາກຊ່ອຍ. ບໍ່ ເຈົ້າໄປເລີຍກໍໄດ້ເດີ. ໂດຍ. ມື້ນີ້ຢ້ານມັນໜ້າຈະໄປຫາໜໍ່ໄມ້ມາຂາຍເລີຍກໍໄດ້. ໂດຍ. ນ້ອງຢາກໄປຫາໜໍ່ໄມ້ຂາຍ. ມື້ໃດທີ່ຢູ່ ອ້າຍເຮົາບອກມື້ວັນທີ 20 28 ນີ້ ເຂົາແບບເຂົາເວົ້າເຖົ້າແກ່ເດ້ ເຖົ້າແກ່ເວົ້າ 29 ນີ້ງານດອງ. ແລ້ວເຮົາໄປ ຢາກໄປຊ່ອຍເດ້ ຢາກໄປຫາໜໍ່ໄມ້ ຊ່ອຍກັນເນາະ. ຂາຍ ໂດຍ. ແບບອ້າຍເຮົາເດ້. ເອົາ ໂອເຄແລ້ວຊະເນາະ. ໂດຍ. ອັນນັ້ນພີ່ນ້ອງເອີຍເນາະ ກະປະຊະເນາະ ມີແຕ່ວ່າ ໂດຍ ຫັ້ນແຫຼະ ເປັນຫ່ວງເປັນໃຍ ເບິ່ງແຍງກັນເນາະ. ໂດຍ. ຖືວ່າພາລະກິດນີ້ກະສຳເລັດ ພີ່ນ້ອງ ເອົາຕໍໄມ້ຕໍຂອນອອກ ບໍ່ເຊື່ອກະ ມື້ເຊົ້ານີ້ໃຫ້ທາງນ້ອງເພິ່ນຊື້ແນວຢູ່ແນວກິນກະປະມານແສນປາຍ. ໂດຍ. ໃຫ້ແຄ່ນີ້ກະ 300,000 ກະເທົ່າກັບເກືອບ 400,000 ປາຍແຫຼະພີ່ນ້ອງ. ໃຫ້ທາງນ້ອງເພິ່ນຂຸດ ແລ້ວກະຊື້ນ້ຳມັນໃສ່ອີກແດ່ ແລ້ວກະຊື້ຕໍ່ທີ່ວ່າອັນ ຕໍ່ຕັດໂສ້ນຳອີກແດ່ ເພາະວ່າເຮົາຈັ່ງໃດພີ່ນ້ອງ ມາຄັນນີ້ເຮົາກໍຕ້ອງຊ່ອຍກັນເນາະ. ໂດຍ. ໄປຊະເນາະ ອ້າຍເດີນທາງກ່ອນເດີ. ໂດຍ. ຢາກຂອບຄຸນຂອບບຸນອ້າຍຫຼາຍໆ. ໂດຍ. ທາງແມ່ແກ້ວກັບເອື້ອຍເຈນ ແລະ ແມ່ເລັກ ແມ່ແອນ. ໂດຍ. ຂອບບຸນຂອບຄຸນຫຼາຍໆເດີ ທີ່ຊົດຊ່ອຍເຮົາ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍໆເດີ ຂໍໃຫ້ໂຊກໃຫ້ລາບ ໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ໂດຍ. ໄປ ບາດນີ້ເນາະ ໂດຍ ວ່າກັນ ເສື້ອກະຈົນຄໍຈົນຂາດເນາະ ໃສ່ກະ ໂອ້ໂທ້ ເສື້ອນີ້ແຕ່ບ່າວວະລີຊື້ໃຫ້ ໂພດດີໆນີ້ເນາະ. ໂດຍ. ໃສ່ຄຸ້ມດີໆ ເນາະ. ໂອເຄເນາະ ໄປຕາມນັ້ນແຫຼະພີ່ນ້ອງ ຕິດຕາມເບິ່ງນຳກັນບາດນີ້ເນາະ ສຳລັບທາງວຽກງານຫ້ອງນ້ຳຫ້ອງໃນ ເສັດໄປອີກຂັ້ນຕອນໜຶ່ງພີ່ນ້ອງເອີຍເນາະ. ໂອ້ຍ ສັດວ່າເພື່ອຊິແລ້ວກໍເບິດມື້ເບິດເວັນເນາະພີ່ນ້ອງເນາະ. ເນາະ ເອົາ ຫັ້ນແຫຼະເນາະ ຂອບຄຸນຂອບໃຈທາງພໍ່ລຸງ FC ເຮົາເດີເນາະ ທີ່ຕິດຕາມຮັບຊົມເບິ່ງຄລິບ ສົ່ງກຳລັງໃຈໃຫ້ເນາະ ຕະຫຼອດມາ ຈະມີແຕ່ຄວາມສຸກຄວາມຈະເລີນ ສຸກກາຍ ແລະ ສະບາຍໃຈເດີເນາະ ທັງຜູ້ໃຫ້ ແລະ ກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ບ່າວຊຽງລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.